ມີເລື່ອງລາວສັ້ນໆຊິມາເລົ່າສູ່ຟັງ. ບໍ່ໄດ້ຄຶດຈັກໜ້ອຍເລີຍວ່າໂຕຂ້ອຍເອງກັບໝູ່ສອງຄົນຊິພາກັນມາຍ່າງກາງຄືນຢູ່ກາງປ່າແບບນີ້. ທັງເມື່ອຍ, ທັງຢ້ານ, ທັງຢາກໄຫ້, ທັງຮູ້ສຶກຜິດ. ຄລິບນີ້ໄປເບິ່ງນຳກັນເລີຍ. ເຊິ່ງມັນເລີ່ມຈາກໂຕຂ້ອຍເອງນີ້ແຫຼະ, ຊວນຄົນອື່ນບໍ່ວ່າງ, ແຕ່ວ່າຊວນຜູ້ນີ້ວ່າງ, ແລ້ວກໍມາຕອບຕອນ 11 ໂມງສວຍອີກ. ແລ້ວຫຼັງຈາກນັ້ນກໍພາກັນກຽມເຄື່ອງປຶບປັບອອກມາ, ລົດກະຕິດ, ບໍ່ຮູ້ວ່າຊິຮອດຈັກໂມງ, ແລ້ວກໍມາສະເຫຼີຍວ່າ ເອີ ເຮົາຍ່າງດົນເດີເຮີ້ຍ. ສຽງຫົວນາງບອກວ່າ ເອີ ລອຍ ລອຍກ່ອນຍ່າງເລີຍ, ແຕ່ວ່າ ເອີ ໂອເຄ ເອີ ໂອເຄ ໂກ້ 3-4 ຊົ່ວໂມງ ໄປ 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 ໂກ້. ເຖິງກີ່ໂມງ? ເຖິງກີ່ໂມງ? ອຸ້ຍ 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 ໝອກ. ຈານ ຖ່າຍທັນຢູ່ເຫລອ? ຕອນນີ້ພວກເຮົາກຳລັງເລີ່ມຍ່າງແລ້ວ. ຊິວໆ ແມ່ນບໍ່? ຊິວມາກ. ຢູ່ໃນກ້ອງຄືແບບມັນບໍ່ໄດ້ໂຫດຫຍັງເດ້. ຕອນພວກເຮົາເລີ່ມຍ່າງ ຟ້າມັນກໍຍັງມີແສງຢູ່, ດຽວຈັກໜ້ອຍມັນກໍບໍ່ມີແສງ. ເຊິ່ງຕອນທີ່ເຮົາກຳລັງຍ່າງແມ່ນຈື່ໄດ້ປະມານຕອນ 4 ໂມງເຄິ່ງນີ້ແຫຼະ. ຢ່າມື່ນເດີ, ໜຽວເນາະ. ໄຄແຕ່ມື້ນັ້ນມັນຟ້າບໍ່ເນົ່າຫຼາຍ ກໍເລີຍວ່າ ໂອເຄ ຢ່າງໜ້ອຍຟ້າມັນກໍນານມືດຢູ່. ເຈີແນວນີ້ເຮົາຊິໄປເຈີໃດ? ເຂົາ ເຈີນີ້ບໍ່ມີຮອຍເກີບ? ເອີ ໄດ້ຢູ່. ໄດ້ຢູ່ ເຮົາຂ້າມມານີ້ເອົາບໍ່? ໄດ້ຢູ່ ທີ່ໄປບໍ່ ບໍ່ໄດ້. ເດ ເມື່ອຍບໍ່? ເມື່ອຍຢູ່. ໄດ້ຢູ່ ໄດ້ຢູ່. ຕອນນີ້ເຮົາຍ່າງມາໄດ້ 20 ເປີເຊັນແລ້ວ. ບໍ່ມີການປອບໃຈເລີຍ. ປ້າ ທາງໜ້ານະ ມັນຈົນເປັນເວິ້ງຮູເລີຍ. ຕອນນີ້ຄືຊິຂໍໂທດບໍ່ທັນແລ້ວ. ເອີ ລືມບອກ, ໝູ່ຂ້ອຍຜູ້ນີ້ຊື່ເປັດນ້ອຍເດີ. ນາງໜ້າຈະຮູ້ຈັກກັນຢູ່ຕິດກາເຟມັ້ງ. ແຕ່ຈັ່ງໃດກະຢ່າ, ໄດ້ມາແລ້ວກະຕ້ອງໄປໃຫ້ມັນສຸດ. ຖອຍບໍ່ໄດ້ແລ້ວ. ຍ່າງມາໄດ້ໄລຍະໜຶ່ງ ໄດ້ຍິນສຽງນ້ຳ ແປວ່າເຮົາຮອດເຄິ່ງທາງແລ້ວ. ຕິເບາະ ຕິເບາະອີກແລ້ວ. ເອົາ ຢູ່ໃສຄືບໍ່ມີ? ເຖິງຊິເມື່ອຍສ່ຳໃດ ມັນກໍຕ້ອງໄດ້ເກັບຄອນເທັນ. ມາເລີຍຄ່ະ. ລອດໄໝເນາະຊັນ? ດຽວເດີ ເບິ່ງໃນກ້ອງຄືແບບບໍ່ມີຫຍັງເລີຍ. ມັນຈະບໍ່ມື່ນເລີຍ. ບໍ່ ບໍ່ມື່ນ. ເພິ່ນກໍຄ່ອຍໆລົງເດ້. ໄປໆ ຕອນນີ້ 6 ໂມງເຄິ່ງ. ດ້ວຍຄວາມທີ່ໂຊກດີ ຟ້າມັນກໍຍັງບໍ່ມືດ ແຕ່ໃກ້ຊິມືດແລ້ວ. ໃນກ້ອງໂຄດແຈ້ງເລີຍ. ຄວາມຈິງມັນອາດຈະປະມານນີ້. ເອີ ເຂົາລະຢາກໄຫ້ເດ້. ເຫັນເປັດເຮົາຮອດແລ້ວ. ຕອນນີ້ຈັກໂມງ? 8 ໂມງເທົ່າໃດ? ຮະ? ຫັນໜ້າມາຫາກ້ອງແດ່ບາດໜຶ່ງ ສຳພາດແດ່. ລອດລົດຕາຍ. ຈັກໂມງເກາະ? 8 ໂມງປາຍ 6 ເດີ. 8 ໂມງປາຍ 6. ເມື່ອຍບໍ່? ຈິບໆ. ເທີນີ້ເດ້ ເລືອກບ່ອນກາງເລີຍ ຮອດແລ້ວ. ມັນຖ້ວມ. ຮະ? ຕອນນັ້ນໃນໃຈ ໂອ້ ຕາຍແລ້ວ ມັນບໍ່ມີໃຜຢູ່ເທິງເລີຍ. ແຕ່ຢ່າງໜ້ອຍມັນມີຝູງຄວາຍ ມັນແນມໄປເຫັນຕາຄວາຍຢູ່ ເອີ ກໍອຸ່ນໃຈໜ້ອຍໜຶ່ງ. ແຕ່ວ່າສຸດທ້າຍເຮົາກໍຕ້ອງຮີບກາງເຕັນ ແລ້ວກໍກິນເຂົ້າ ເພາະວ່າບໍ່ໄຫວແລ້ວ ຫິວແຮງ ຢ້ານຝົນຕົກກໍປານນັ້ນ. ແລ້ວຫຼັງຈາກນັ້ນກໍພາກັນມາຫຼົບຝົນຢູ່ທາງໃນ ເພາະວ່າຝົນມັນເລີ່ມຕົກ. ພາກັນມານອນເຊເວຢູ່. ບໍ່ແມ່ນ ຄວາມຈິງບໍ່ແມ່ນນອນເຊເວດອກ ນອນລະແວງ ແລ້ວກໍຢ້ານ. ຄິດຮອດທີມງານເລີຍ ທີມງານຮູ້ນີ້ຖືກດ່າຕາຍແທ້. ດ້ວຍຄວາມທີ່ເດິກໆມາ ລະພາກັນປວດເບົາ. ແມ່ນຫຍັງ? ລຸກພາກັນມາເບົາແລ້ວ ພາກັນຖ່າຍຮູບເຕັ້ນຕອນ 1 ໂມງຕໍ່. ປານນັ້ນວ່າພາກັນຢ້ານ. ແຕ່ວ່າສຸດທ້າຍກະຜ່ານໄປດ້ວຍດີ. ຫຼັງຈາກແລ້ວ ຕື່ນມາກະຕັດພາບມາບັນຍາກາດຕອນເຊົ້າ ວິວທີ່ເປັນຟູຈິ ຄ້າຍໆຟູຈິ ທີ່ວ່າຢາກຖ່າຍຮູບມັນຢູ່ໃສ. ຕັ້ງໃຈມາເພື່ອສິ່ງນີ້ ແຕ່ວ່າມັນໜ້າຈະຍັງເຊົ້າໂພດຕິເບາະ ກະເລີຍວ່າບໍ່ທັນອອກ ກະເລີຍພາກັນຊຶມຊັບບັນຍາກາດຖ້າ. ເຖິງຈະຫ່າງໄກສັນຍານ ຫຼືວ່າຫ່າງໄກອິນເຕີເນັດ ຕິດຕໍ່ບໍ່ໄດ້ ແຕ່ວ່າເລິກໆໃນໃຈແລ້ວ ເຮົາກໍຕ້ອງໄດ້ຖ່າຍວິດີໂອ ຖ່າຍຄອນເທັນເອົາໄວ້ໄປລົງ ແລ້ວກະບັນທຶກຄວາມຊົງຈຳ. ແຕ່ວ່າມາງວດນີ້ແມ່ນມັນໂຄດຟິນເລີຍ. ເຖິງມັນຈະມາສອງຄົນກະຢ່າ ແຕ່ມັນຮູ້ສຶກວ່າເຮົາແບບມີກັນສອງຄົນ ແລ້ວແບບມີຫຍັງກະເຮົາລົມແຕ່ກັນ ແລ້ວກະແຊກັນ ແບ່ງປັນປະສົບການ ຫຼືວ່າຄວາມຮູ້ສຶກອີ່ຫຍັງຕ່າງໆທີ່ຢູ່ໃນໃຈ ເຮົາກະໄດ້ເລົ່າໄດ້ລົມສູ່ກັນຟັງ. ຖືວ່າເປັນທຣິບທີ່ເປັນໄດ້ຫຼາຍກວ່າທຣິບ ມັນຮູ້ຈັກກັນຫຼາຍຂຶ້ນອີ່ຫຼີ. ແຕ່ກະນັ້ນແຫຼະ ຮູ້ບໍ່ແມ່ນຫຍັງ ລືມບອກວ່າໝູ່ຜູ້ນີ້ຄືເປັດນ້ອຍ ເປັດນ້ອຍ ຜູ້ສາວທີ່ຮູ້ຈັກກັນຢູ່ຕິດກາເຟ. ນອນໄປໄດ້ໄລຍະໜຶ່ງກະພູມັນກະຍັງວິວບໍ່ເປີດຄືເກົ່າ ແຕ່ກະບໍ່ເປັນຫຍັງ ນອນອາບແດດຢູ່ນີ້ແຫຼະ. ສ່ວນອີກຄົນກະງຽວ ຫຼັບຢູ່ທາງຂ້າງ. ເທວະດາຟ້າແລ່ນກະເກີນ ເຮົາຈົນຈະກັບແລ້ວ ວິວພູຈຶ່ງອອກ ຈົນກະທັ່ງໂອເຄ ຈະຕ້ອງໄດ້ກັບແລ້ວ. ອັນນີ້ແຄ່ເລີ່ມສະຕາດ ຂີ້ຄວາຍ ຖ້າເບິ່ງວ່າຈັກນາທີເຮົາຊິອີລະອີເຫຼືອ ສູ້. ອັນນີ້ກໍເປັນອີກສິ່ງໜຶ່ງທີ່ຄິດຢູ່ໃນໃຈ. ສາເຫດທີ່ບໍ່ຄ່ອຍຢາກຈັດທຣິບ ຫຼືວ່າຊວນໝູ່ໄປນຳ ກໍຄືມັນຮູ້ສຶກວ່າຢ້ານໝູ່ທີ່ຊວນໄປເຂົາເຈົ້າລຳບາກບໍ່ ຫຼືວ່າເປັນອີ່ຫຍັງໄປປະມານນີ້ ມັນແບບຄືຊິໂຄດຮູ້ສຶກຜິດ. ຮອດຈຸດພັກແລ້ວ. ຕອນນີ້ເຮົາຍ່າງມາຮອດໄລຍະຫຼາຍເຕີບ ແຕ່ບໍ່ຮູ້ວ່າຫຼາຍປານໃດ. ໜ້າຈະໃກ້ແລ້ວ ໜ້າຈະເຫຼືອອີກ 30 ເປີເຊັນມັ້ງ ຂອບໃຈຕົວເອງ. ຢາກຝາກບອກເປັດວ່າ ປະສົບການນີ້ຈື່ໄປຈົນຮອດມື້ຕາຍແນ່ນອນ ແລ້ວກະສັນຍາວ່າທຣິບໜ້າດຽວຈະບໍ່ເຮັດໃຫ້ພາກັນປ່ຽວ ແລ້ວກະຢ້ານໃນຕອນກາງຄືນແບບນີ້ອີກແລ້ວ. ດຽວຊິຊວນໝູ່ຢ່າງໜ້ອຍກໍຕ້ອງແມ່ນສີ່ຫ້າຄົນຂຶ້ນໄປ ແລະ ກໍຢາກຝາກເຖິງທຸກຄົນ ຖ້າວ່າຊິມາ ຫຼື ອີ່ຫຍັງຕ່າງໆນະ ໃຫ້ກຽມພ້ອມ ໃຫ້ສຶກສາດີໆ ແລະ ທຣິບນີ້ ທຣິບນ້ອຍໆຂອງສອງຄົນເຮົາ ກໍຜ່ານໄປດ້ວຍດີ. ໄປກ່ອນ ເຈີກັນທຣິບໜ້າ.